ສະບາຍດີ, ມື້ນີ້ເຮົາຊິມາແນະນຳການໂອນເງິນເນາະ, ການໂອນເງິນໄປລາວ ເຂົ້າບັນຊີລາວເຮົາເລີຍເນາະ, ເຂົ້າບັນຊີອັນ BCL One ເຮົາບໍ່ຕ້ອງໄປໂອນຢູ່ສາຂາ, ເຮົາສາມາດໂອນອອນລາຍໄດ້. ໂອນຈັ່ງໃດ? ເຮົາຜູກອັນຜ່ານແອັບ MoneyGram ເຮົາສາມາດດາວໂຫຼດໄດ້ທີ່ App Store ອັນໂທລະສັບເຮົາທົ່ວໄປແຫຼະ, ໂອນໃນແອັບ. ໂຫຼດແລ້ວ ແລ້ວເຮົາກໍສະໝັກ. ສະໝັກຈັ່ງໃດ? ສະໝັກງ່າຍໆ, ເຮົາຂຽນຊື່ນາມສະກຸນເຮົາທີ່ຖືກກັບພາສປອດເຮົາເນາະ, ຖືກກັບພາສປອດ, ວັນເດືອນປີເກີດຕາມພາສປອດເຮົາ, ແລ້ວກໍເຮົາຜູກເລກບັນຊີຜ່ານບັດທະນາຄານເຮົາເນາະ ທີ່ເຮົາຢູ່. ສົມມຸດວ່າຂ້ອຍຢູ່ເຢຍລະມັນເນາະ, ເຮົາກໍຊິໃຊ້ບັດທີ່ເຮົາໄປຊື້ເຄື່ອງນັ້ນແຫຼະ, ກໍໃສ່ເລກລະຫັດໜ້າບັດ, ໃສ່ເລກລະຫັດໜ້າບັດຫັ້ນເນາະ, ແລ້ວເຂົາເຈົ້າກໍຈະໃຫ້ QR code ທາງຫຼັງ ເລກສາມໂຕບໍ, ເຮົາກໍໃສ່ເລກສາມໂຕຫັ້ນ. ສະໝັກແລ້ວ ແລ້ວກໍໂອນເງິນ, ໂອນເງິນນັ້ນ ເຮົາຖ້າບໍ່ດົນໃດ, ຖ້າປະມານບໍ່ເກີນ 5 ນາທີນະ, ເງິນເຂົ້າທະນາຄານ, ໂອນໃຊ້ສະດວກ. ອັດຕາແລກປ່ຽນວັນທີ 27 ມິຖຸນາ 2024 2025 ເນາະ. ອັດຕາແລກປ່ຽນມື້ນີ້ ເຮົາເອົາຕາມແອັບເລີຍເນາະ, 100 ຢູໂຣ, 100 ຢູໂຣຈະໄດ້ຢູ່ 2,479,000 ເນາະ. ເຮົາສາມາດໂອນເປັນເງິນກີບ ເງິນດອນລາໄດ້ເນາະ. ສົມມຸດເຮົາສາມາດເລືອກໄດ້ວ່າເຮົາຈະເອົາ, ສົມມຸດວ່າເຮົາໂອນໄປລາວເປັນເງິນບາດ ຢູ່ 3,700 3,728 ບາດເນາະ. ແລ້ວຄັນເຮົາໂອນເປັນດອນລາ, ໂອນຈາກຢູໂຣໄປເປັນດອນລາເຂົ້າທະນາຄານເນາະ, 100 ຢູໂຣຈະໄດ້ຢູ່ 115 ດອນລາ. ຄ່າໂອນຕອນນີ້ເນາະ, ສົມມຸດວ່າ ອັນນີ້ໂອນຟຣີ ບໍ່ໄດ້ເສຍຄ່າໂອນຈັກກີບ. ຄັນປົກກະຕິເຮົາໂອນທຸກເດືອນໄປຈ່າຍຄ່າລົດເຮົາຢູ່ລາວເນາະ, ຄ່າໂອນຈະບໍ່ເກີນດອນໜຶ່ງສອງດອນນີ້ແຫຼະ, ຈະບໍ່ເກີນ 1 ຢູໂຣ 2 ຢູໂຣ. ຜູ້ໃດຢາກໃຫ້ພາສະໝັກ ຫຼືວ່າຜູ້ໃດສະໝັກບໍ່ເປັນ ຄອມເມັນເດີ, ດຽວເຮົາຈະມາເຮັດວິດີໂອສະໝັກແອັບໃຫ້ຟັງ ຫຼືວ່າໃຜຢາກຮູ້ເພີ່ມ ກົດບອກເຮົາເດີ. ບາຍ, ຢາກມີຫຍັງດີໆ ບອກມາໃໝ່ເດີ.